ຄອບຄົວກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຂະມຸດ ອາກະໄຊ ຄົນເກົ່າຄົນເດີມ ເພີ່ມເຕີມ ຖືກຫຼືແພງຕ້ອງແດງມາກ່ອນທ່ານຜູ້ຊົມ. ພົບກັບຂ້າພະເຈົ້າຕອນເຊົ້າໆ ມາອັບເດດຜັກບົ້ງໃຫ້ທ່ານຜູ້ຊົມເບິ່ງ. ມື້ນີ້ຄົບ 21 ວັນທ່ານຜູ້ຊົມ ຂ້າພະເຈົ້າລົງໄປແຕ່ມື້ວັນທີ 14 ເນາະ ມາອັບເດດ 21 ວັນເບິ່ງ ເບິ່ງ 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 ບໍ່ຢາກພັນລະນາທ່ານຜູ້ຊົມ. ກະໂພດກະໂພ ຜັກບົ້ງ 21 ວັນ ຍັງວ່າກະດອກກະເດຍແທ້ ອັນນີ້ນະ ເບິ່ງແມ ອໍ ທ້ອງງາມແທ້ງາມວ່າທ່ານຜູ້ຊົມ ງາມອີ່ຫຼີອີ່ຫຼໍ. ເຫັນແລ້ວກະຊື່ນໃຈທ່ານຜູ້ຊົມ ຜົນຜະລິດ ຄັ້ງແລກ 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 ຜ່ານຫຼືບໍ່ຜ່ານທ່ານຜູ້ຊົມ ຍົກໂປ້ມາໃຫ້ແດ່. ຂ້າພະເຈົ້າກໍລົງຫຼາຍຢ່າງເດ້ທ່ານຜູ້ຊົມ ຂ້າພະເຈົ້າຈະປີນກ້ອງໄປທາງໜ້າໃຫ້ທ່ານຜູ້ຊົມເບິ່ງຈໍ້ໆເນາະ ຊົມເບິ່ງວ່າມັນຊິເປັນຈັ່ງໃດ ວ່າມັນງາມ ເບິ່ງ ເບ້ຍຮົງເຕ້ເດີ້ນີ້ເດີ້ ເບ້ຍຮົງເຕ້ງາມໆເດີ້ນີ້ເດີ້ ກຽມ ກຽມຫຍັງວະຕິ ກຽມລົງໄປ ຫຼັງຈາກທີ່ເອົາຜັກບົ້ງອອກແລ້ວ ຈະເອົາຮົງເຕ້ນີ້ລົງທ່ານຜູ້ຊົມ ເບິ່ງຄວາມມັນງາມນະ ງາມແທ້ງາມວ່າທ່ານຜູ້ຊົມ ອອກງາມ ຄວາມຖີ່ຄວາມຫ່າງກໍປະມານນີ້ແຫຼະທ່ານຜູ້ຊົມ. ສີມືຂ້າພະເຈົ້າຄັ້ງແລກຂອງການເຮັດສວນ ທົດສອບ. ນອກຈາກນັ້ນຂ້າພະເຈົ້າກໍມີອັນໝາກຖົ່ວອີກເດ້ທ່ານຜູ້ຊົມ ປູກໝາກຖົ່ວ ແລ້ວກໍໃສ່ຝຸ່ນຫວ່ານນີ້ທ່ານຜູ້ຊົມ. ໝາກຖົ່ວໂຕນີ້ເປັນໝາກຖົ່ວລາຍເດີທ່ານຜູ້ຊົມ ງາມໆ ເບິ່ງນີ້ ແຕກງາມແທ້ງາມວ່າເນາະ. ແລ້ວກໍມີໝາກນ້ຳ ໝາກນ້ຳເຕົ້າ ເບິ່ງແມ່ນີ້ນະ ໝາກນ້ຳເຕົ້ານີ້ນະ ຄວາມມັນງາມນະ ໂທ້ ງາມອີ່ຫຼີອີ່ຫຼໍທ່ານຜູ້ຊົມ. ແລ້ວກໍມີອັນ ຕອນນັ້ນແມ່ນໝາກຖົ່ວພູ ຊິເຮັດຄ້າງເນາະ. ແລ້ວກໍມີໝາກນ້ຳຢູ່ພຸ້ນອີກ. ອັນນັ້ນເປັນແກບເດີທ່ານຜູ້ຊົມ. ຂ້າພະເຈົ້າໃສ່ອັນຝຸ່ນຂີ້ໄກ່ຫັ້ນອີກ ກຳລັງປູກໃໝ່. ແລ້ວກໍມີໝາກແປບກຳເດ້ນີ້ທ່ານຜູ້ຊົມ ເບິ່ງແມ່ຄວາມກຳ ກ້ານມັນກໍກຳ ຕົ້ນມັນກໍກຳ. ໄປລຸ້ນນຳກັນເບິ່ງວ່າ ເວລາມັນອອກໝາກມັນຊິກຳບໍ່ເນາະ. ນອກຈາກນັ້ນກໍມີສົມພໍດີ ນີ້ ສົມພໍດີເຂົາເຈົ້າມາເອົາລົງ ຕິດແລ້ວທ່ານຜູ້ຊົມ ຕິດແລ້ວ ຊິໄດ້ໃສ່ຝຸ່ນແລ້ວ ເບິ່ງແມ່ນີ້ 100 ປາຍຕົ້ນທ່ານຜູ້ຊົມ. ບັດນີ້ໄປເບິ່ງຜັກບົ້ງທ່ານຜູ້ຊົມ ຜັກບົ້ງ ຜັກບົ້ງ ຜັກບົ້ງງາມ ນີ້ 21 ວັນເດີນີ້ເດີ ເບິ່ງຄວາມມັນງາມນະ ໂອ້ໂທ້ ເບິ່ງເອົາພີ່ນ້ອງ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ງາມອີ່ຫຼີເດ້ທ່ານຜູ້ຊົມເອີຍ ບໍ່ແມ່ນຕັ້ງເວົ້າ 21 ວັນຍັງວ່າພິລຶກພິໂລແທ້ນີ້ນະ. ມັນໃຫຍ່ ມັນລຸກຖົມ ຖົມຫຍ້າ ເບິ່ງໃບໄຜ່ລົງມາໃຫ້ທ່ານຜູ້ຊົມ ຕ້ອງໄດ້ເກັບອອກໄດ໋. ໃບໄຜ່ມັນປິວມາແຕ່ສວນ ທ່ານຜູ້ຊົມ ຕ້ອງໄດ້ເກັບ ຕ້ອງເກັບອອກ ໃບໝອກໃບໄມ້ ຫຍ້າຍຸຫຍັງກໍຕ້ອງໄດ້ຫຼົກ ທ່ານຜູ້ຊົມເອີຍ ຕ້ອງໄດ້ບົວລະບັດຮັກສາ ຕ້ອງໄດ້ລຳໄລ. ນີ້ ຂ້າພະເຈົ້າຫຼົກຫຍ້າ ຫຼົກເລາະຕາມຮ່ອງ. ນີ້ແຫຼະ ການເຮັດກະເສດມັນກະຕ້ອງໄດ້ເອົາໃຈໃສ່ໜ້ອຍໜຶ່ງເນາະທ່ານຜູ້ຊົມ. ຄັນບໍ່ຊັ້ນ ຜົນຜະລິດເຮົາຈະ ບໍ່ໄດ້ດີ. ໄປລຸ້ນນຳກັນເບິ່ງວ່າ ຂ້າພະເຈົ້າຈະໄດ້ຈັກໝື່ນເນາະ ຫຼັງຈາກທີ່ລົບອີກປະມານ 2-3 ວັນກໍຊິໄດ້ຂາຍແຫຼະທ່ານຜູ້ຊົມເອີຍ. ນີ້ ຈະຖືກຈະແພງກໍຕ້ອງໄດ້ຂາຍເນາະ ເພາະວ່າມັນຮອດຍາມເອົາອອກ ມັນກໍຕ້ອງໄດ້ເອົາອອກເນາະທ່ານຜູ້ຊົມ. ເບິ່ງຄວາມມັນງາມໄປນຳກັນນະ ວ່າຈັ່ງໃດທ່ານຜູ້ຊົມ ເຫັນແລ້ວເປັນຈັ່ງໃດ ເຫັນແລ້ວເປັນຈັ່ງໃດ? ສວນຈູນພູນເດີທ່ານຜູ້ຊົມເດີ ເບິ່ງພຸ້ນນະ ປາດທິໂທ ພິລຶກພິໂລ ໂພດໂມງແຕງ. ຊາວສວນບ້ານລາດຄວາຍກໍເປັນແນວນີ້ແຫຼະທ່ານຜູ້ຊົມເນາະ. ຕົວນັ້ນຈະເປັນສາງຂ້າພະເຈົ້າມ້ຽນອັນນາ ຂີ້ງົວ ມ້ຽນຂີ້ໄກ່ ແລ້ວກໍມ້ຽນແກບ ອັນຄືແກບທັງນັ້ນນະທ່ານຜູ້ຊົມ. ສາງຂ້າພະເຈົ້າຄລິບໄວ້ຢູ່ຫັ້ນເນາະ. ຍັງບໍ່ທັນໄດ້ຫົດທ່ານຜູ້ຊົມ ຕ້ອງໃຫ້ສີສວຍໆໜ້ອຍໜຶ່ງກ່ອນ ຈັ່ງຊິໄດ້ຫົດ ເພາະມັນຍັງຊຸ່ມ. ຂ້າພະເຈົ້າຫົດນ້ຳຫຼາຍໆທ່ານຜູ້ຊົມ ຫົດຫຼາຍ ມັນກໍເລີຍຊຸ່ມ ກໍຊິໄດ້ອັນ ເລາະເບິ່ງຍຸເບິ່ງຫຍ້າ ຫຼົກຫຍ້າຕາມແຄມນີ້ກ່ອນ. ບາງທ່ານເພິ່ນອາດຈະບໍ່ຫຼົກ ແຕ່ວ່າຂ້າພະເຈົ້ານີ້ກະເກັບໄປເທື່ອເລັກເທື່ອນ້ອຍນີ້ແຫຼະ ຫຼົກເຊົ້າຫຼົກແລງຢູ່ນີ້ແຫຼະທ່ານຜູ້ຊົມ. ຕ້ອງໄດ້ບົວລະບັດຮັກສາມັນ ເພື່ອຮັກສາ ເພື່ອໃຫ້ພືດຂອງເຮົາງາມ ເວລາເຮົາໃສ່ຝຸ່ນໃສ່ປຸຍ ມັນຈັ່ງບໍ່ຍາກເນາະ. ນີ້ຫຍ້ານີ້ນະ ຈັກມັນມາແຕ່ໃສ ເຮັດຈັ່ງໃດມັນຈັ່ງຊິອັນດັບ ເບິ່ງແມ ມັນຕ້ອງໄດ້ຫຼົກແບບນີ້ເດ້ທ່ານຜູ້ຊົມ ຕ້ອງໄດ້ໝັ່ນດູແລຮັກສາມັນ. ເມື່ອເຮົາໄດ້ລົງມືເຮັດແລ້ວ ເຮົາກໍຕ້ອງໄດ້ປົກປັກຮັກສາມັນ ເພື່ອໃຫ້ມັນໄດ້ຮັບຜົນຜະລິດດີ. ນີ້ກໍຕ້ອງແບບນີ້ແຫຼະທ່ານຜູ້ຊົມ. ການເຮັດລາເຮັດການກໍຄືກັນ ມັນກໍຕ້ອງໄດ້ເອົາໃຈໃສ່ຕໍ່ໜ້າທີ່ການງານຂອງຕົນເອງເນາະ. ບໍ່ວ່າຈະເຮັດຫຍັງເນາະ ຕ່າງແຕ່ວ່າເຮັດກະເສດມັນຕາກແດດເນາະ ເຮັດລາເຮັດການກໍນັ່ງຢູ່ຫ້ອງແອ ຕ່າງກັນຢູ່ໝ່ອງຫັ້ນເນາະ. ແຕ່ວ່າຄວາມອົດທົນນີ້ ໂອ້ ກະເສດຕ້ອງອົດທົນສຸດໆທ່ານຜູ້ຊົມ. ຄັນບໍ່ອົດທົນກໍໄປບໍ່ລອດໃດ໋ ມັນຫຼັງສູ້ຟ້າໜ້າສູ້ດິນແທ້ໆເລີຍເນາະ. ຜູ້ໃດວ່າການເຮັດກະເສດງ່າຍ ມັນບໍ່ໄດ້ງ່າຍເດີທ່ານຜູ້ຊົມ ມັນຕ້ອງໄດ້ມີຄວາມອົດທົນສູງເນາະ. ອັນທີສອງກໍຕ້ອງໃຈຕ້ອງມາກ່ອນນະທ່ານຜູ້ຊົມເນາະ. ຖາມວ່າເຮັດກະເສດອາຍບໍ່? ຂ້າພະເຈົ້າວ່າບໍ່ອາຍ. ເປັນຫຍັງຈຶ່ງວ່າບໍ່ອາຍ? ມັນໄດ້ເງິນເດີທ່ານຜູ້ຊົມ. ຂາຍຍົກໜຶ່ງກໍບໍ່ແມ່ນໜ້ອຍໆໃດ໋ເນາະ. ຂາຍຍົກໜຶ່ງກໍໄດ້ເປັນລ້ານ 2 ລ້ານ 3 ລ້ານພຸ້ນໃດ໋. ເຮັດກະເສດບໍ່ຮອດເດືອນໃດ໋ທ່ານຜູ້ຊົມ. ເງິນເດືອນພະນັກງານກະບໍ່ໄດ້ປະໝາດດອກເນາະ ແຕ່ວ່າ 30 ວັນຈັ່ງຄ່ອຍໄດ້ ກະ 4 ລ້ານ 5 ລ້ານ 2 ລ້ານ 3 ລ້ານ ກໍວ່າກັນໄປ ຂຶ້ນກັບໜ້າທີ່ ຂຶ້ນກັບຕຳແໜ່ງ ຂຶ້ນກັບປີການຂອງຕົນເອງເນາະ. ແຕ່ວ່າເຮັດກະເສດນີ້ ໂອ້ຍ ຄັນເປັນພືດອາຍຸສັ້ນແດ່ໜ້ອຍໜຶ່ງກໍນຳໄປໂລດແຫຼະ 2 ລ້ານ 3 ລ້ານໂລດໃດ໋ 4 ລ້ານໂລດໃດ໋. ຄັນຖືກຊ່ວງຜັກແພງແຮງບໍ່ເວົ້າທ່ານຜູ້ຊົມ 10 ປາຍລ້ານກໍຍັງບໍ່ຢູ່ທ່ານຜູ້ຊົມເອີຍ. ຄວາມມ່ວນຂອງເຮັດກະເສດນະ ກະຊິປະມານນີ້ແຫຼະເນາະທ່ານຜູ້ຊົມ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນຄລິບໜ້າ. ບາຍບາຍ.